ແນະນຳຄົນລາວໃຫ້ອ່ານໜັງສືເກີນສາມບັນທັດ ຫຼືວ່າອ່ານຈົບກໍຍິ່ງດີເນາະ. ຢ່າໂຊໂງ່ເນາະ, ຢ່າຟ້າວຄອມເມັນ, ຢ່າຟ້າວແຕ່ສະແດງຄອມເມັນຫຼາຍ, ຢ້ານແຕ່ບໍ່ໄດ້ຄອມເມັນ. ຢ່າໂຊໂງ່ໃຫ້ຊາວໂລກໄດ້ຮູ້ຫຼາຍ, ຢ່າໃຫ້ເຂົາດ່າຫຼາຍ. รู้ไหมครับ รถบรรทุกน้ำมันเกือบ 100 คันถูกสั่งหยุดกลางด่านครับ วันที่ 15 ธันวาคม ที่ด่านช่องเม็ก จังหวัดอุบลราชธานี มีรถบรรทุกน้ำมัน 22 ล้อจอดรอข้ามไป สปป.ลาว ตั้งแต่เมื่อคืนนับ 100 คัน แต่สุดท้ายข้ามไม่ได้แล้วครับ เพราะว่าศุลกากรได้รับคำสั่งจากกองทัพภาคที่ 2 ให้หยุดการส่งออกน้ำมันทุกชนิดทันที เหตุผลก็เพื่อไม่ให้น้ำมันถูกนำไปเป็นยุทธปัจจัย สนับสนุนกำลังทหารกัมพูชา ทำให้คนขับรถต้องเตรียมขับรถกลับ หรือรอคำสั่งบริษัทว่าจะเอาน้ำมันไปเก็บหรือส่งต่อที่ไหน ข้อมูลจากด่านศุลกากรช่องเม็ก แค่เดือนพฤศจิกายนนะครับ ส่งออกน้ำมันไปลาวมูลค่ากว่า 500 ล้านบาท ส่วนเดือนธันวาปีนี้แค่ถึงวันที่ 13 นะครับ ส่งออกไปแล้ว 236 ล้านบาท สถานการณ์ชายแดนยังตึงเครียดครับ มาตรการด้านความมั่นคงยังคงต้องเข้มงวด เรื่องนี้ต้องติดตามกันต่อนะครับ ว่าจะเป็นอย่างไรต่อไป ถ้ามีอัปเดตลุงโจ๊กจะนำมาเล่าให้ฟังครับ อย่าลืมกดติดตามเอาไว้นะครับ ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງນະ. ຕອນນີ້ສາວຫຼ້າກໍຢູ່ຫ້ອງນອນເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ສາວຫຼ້າກໍອາບນ້ຳອາບໃນເປັນທີ່ຮຽບຮ້ອຍແລ້ວ ຕຽມຊິນອນເນາະ. ສ່ວນຄົນນ້ອຍກໍຫຼັບເປັນທີ່ຮຽບຮ້ອຍເນາະພີ່ນ້ອງ. ສາວຫຼ້າຕ້ອງຂໍໂທດຂໍອະໄພໃນຄວາມແບບມືດໆຢູ່ໃນຫ້ອງນອນເດີພີ່ນ້ອງ ເພາະວ່າຫຼອດໄຟສາວຫຼ້ານະມັນຂາດໄປສອງຫຼອດເນາະພີ່ນ້ອງ ສາວຫຼ້າຍັງບໍ່ທັນໄດ້ຊື້ມາປ່ຽນໃໝ່ເນາະພີ່ນ້ອງ ມັນກໍເລີຍຊິກາຍເປັນແບບມົວໆຫັ້ນນະພີ່ນ້ອງ. ສາວຫຼ້າທີ່ຖ່າຍຢູ່ນອກກະ ພໍ່ແພັດຕີ້ເພິ່ນກະພັກຜ່ອນຢູ່ນອກຫັ້ນນະພີ່ນ້ອງ ເພາະເພິ່ນກະເຮັດວຽກມາທັງວັນນະພີ່ນ້ອງ ກໍເລີຍບໍ່ຢາກຄ່ອຍລົບກວນເພິ່ນ ໃຫ້ເພິ່ນພັກຜ່ອນໄປກ່ອນເນາະພີ່ນ້ອງເນາະ. ເພິ່ນພັກຜ່ອນແລ້ວເພິ່ນກໍໄປຫາອາບນ້ຳອາບໃນ ດຽວເພິ່ນກໍເຂົ້າມານອນຫັ້ນແຫຼະພີ່ນ້ອງ. ຊິໄປຖ່າຍຢູ່ໜ້າທີວີ ແພັດຕີ້ກໍເບິ່ງກາຕູນຫັ້ນນະພີ່ນ້ອງ ເບິ່ງໜັງ ສາວຫຼ້າກໍເລີຍບໍ່ຄ່ອຍສະດວກ ກໍເລີຍເຂົ້າມາຖ່າຍຢູ່ໃນຫ້ອງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວຊິມາເວົ້າໃຫ້ພີ່ນ້ອງຟັງເນາະ ກໍກ່ຽວກັບໄທລາວນີ້ແຫຼະພີ່ນ້ອງ. ຄືຢ່າງຊ່ວງນີ້ເນາະພີ່ນ້ອງ ກະຝັ່ງໄທກັບຝັ່ງກຳປູເຈຍກະປະທະກັນລອບສອງເນາະພີ່ນ້ອງເນາະ ກະເຫັນຕາມຂ່າວແຫຼະພີ່ນ້ອງ. ສາວຫຼ້າກໍຂໍເປັນກຳລັງໃຈໃຫ້ພີ່ນ້ອງໄທທຸກຄົນເດີ ຂໍເປັນກຳລັງແຮງໃຈໃຫ້ພີ່ນ້ອງໄທ ໃຫ້ທະຫານໄທທຸກຄົນປອດໄພເນາະພີ່ນ້ອງເນາະ. ເລື່ອງລາວແບບນີ້ກໍບໍ່ມີໃຜຢາກໃຫ້ມັນເກີດເນາະພີ່ນ້ອງ ຖ້າຫາກວ່າມັນເກີດແລ້ວ ເຮົາກໍຕ້ອງປົກປ້ອງສິດຂອງເຮົາໃຫ້ເຕັມທີ່ເນາະພີ່ນ້ອງເນາະ. ເລື່ອງລາວລະຫວ່າງໄທກັບລາວນີ້ກະສືບເນື່ອງມາຈາກເລື່ອງລາວຂອງໄທກັບກຳປູເຈຍເນາະພີ່ນ້ອງເນາະ. ຄືຢ່າງທັງເພຈຂ່າວໄທ ເພຈຂ່າວລາວກໍໄດ້ລົງຂ່າວເນາະວ່າ ທາງແມ່ທັບພາກ 2 ຂອງໄທໄດ້ສັ່ງເບກ ສັ່ງຢຸດການນຳສົ່ງນ້ຳມັນໄປຝັ່ງລາວເນາະພີ່ນ້ອງເນາະ. ກໍຄືແບບວ່ານ້ຳມັນທຸກຊະນິດທີ່ສົ່ງໄປຝັ່ງລາວໃຫ້ສັ່ງຢຸດກ່ອນເນາະພີ່ນ້ອງເນາະ ເນື່ອງຈາກວ່າເຂົາເຈົ້າແບບເກີດການສົງໄສວ່າ ທາງຝັ່ງໄທນະຊິສົ່ງນ້ຳມັນໄປຝັ່ງລາວ ຜ່ານດ່ານລາວໄປທາງຝັ່ງກຳປູເຈຍເນາະພີ່ນ້ອງເນາະ. ເຂົາເຈົ້າກໍເລີຍສັ່ງຢຸດສັ່ງເບກເນາະພີ່ນ້ອງເນາະ. ອັນນີ້ຄືຕາມຄວາມເຂົ້າໃຈຂອງສາວຫຼ້າເນາະພີ່ນ້ອງ. ກໍມີທາງພີ່ນ້ອງ FC ທາງສະກົນນະຄອນເນາະພີ່ນ້ອງ ເພິ່ນກະໄດ້ເວົ້າໃຫ້ສາວຫຼ້າຟັງເນາະວ່າ ເພິ່ນບອກວ່າ ນ້ອງຫຼ້າຈ໋າ ພີ່ມີຂ່າວຈະບອກ ໄທຈະຕວດສອບລົດຂົນສົ່ງນ້ຳມັນໄປ ສປປ ລາວ ມາກຜິດປົກກະຕິ ເພື່ອໄມ່ໃຫ້ພໍ່ຄ້ານ້ຳມັນສົ່ງຂາຍຜ່ານລາວໄປຂະເໝນ ເລີ່ມຈາກດ່ານຊ່ອງເມັກ ປາກເຊ, ດ່ານມຸກດາຫານ ສະຫວັນນະເຂດ, ດ່ານນະຄອນພະນົມ, ດ່ານທ່າເຮືອບຶງການ, ດ່ານໜອງຄາຍ ວຽງຈັນ. ທຸກດ່ານຂອງລາວຈະມີນ້ຳມັນນ້ອຍລົງ. ທຸກແຂວງຈະບອກຄົນລາວໃຫ້ເຂົ້າໃຈດ້ວຍ. ນີ້ຄືຄຳປາດຖະໜາຂອງລັດຖະບານໄທ. ນີ້ຄືຄຳປາດຖະໜາດີຂອງລັດຖະບານໄທ ຈະປະມານນີ້ເນາະພີ່ນ້ອງ. ທາງພີ່ FC ເພິ່ນກະຢາກໃຫ້ສາວຫຼ້ານະເປັນກະບອກສຽງເນາະ ບອກຜ່ານຊ່ອງຂອງສາວຫຼ້າເນາະວ່າ ທາງລັດຖະບານໄທເພິ່ນຊິໄດ້ແບບວ່າສັ່ງໃຫ້ຢຸດການສົ່ງນ້ຳມັນເຂົ້າໄປປະເທດລາວເນາະ ເພື່ອສະກັດກັ້ນການສົ່ງໄປປະເທດຂະເໝນຫັ້ນນະພີ່ນ້ອງ ຄືກຳປູເຈຍແຫຼະ ເພາະວ່າ ນະຕອນນີ້ເຂົາເຈົ້າກະກຳລັງປະທະກັນຢູ່ຫັ້ນນະພີ່ນ້ອງ ຢ້ານແບບໄປສົ່ງເສີມໃນການແບບກໍ່ເຫດສຶກສົງຄາມອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ກະຄືວ່າຢູ່ໃນລາວຫັ້ນ ແບບສົ່ງປົກກະຕິອີ່ຫຍັງປະມານນີ້ຫັ້ນນະພີ່ນ້ອງ ກະຄືແບບວ່າ ສ່ວນໃດຊິສົ່ງໄປລາວກະຄືສົ່ງໃຫ້ປົກກະຕິ ບໍ່ຢາກໃຫ້ປະຊາຊົນລາວແຕກຕື່ນເນາະ. ຄືຢ່າງຊ່ວງນີ້ກໍຄືສະກັດກັ້ນໄວ້ກ່ອນຫັ້ນນະພີ່ນ້ອງ ເພື່ອຕວດສອບເນາະພີ່ນ້ອງເນາະ ທຸກດ່ານຢູ່ປະເທດລາວເນາະພີ່ນ້ອງ ກໍຄືຊິບໍ່ມີນ້ຳມັນຈາກຝັ່ງໄທສົ່ງໄປໃນຊ່ວງນີ້ເນາະພີ່ນ້ອງ ເພາະເຂົາເຈົ້າຕ້ອງຕວດສອບວ່າມັນໄປໃສຫັ້ນນະພີ່ນ້ອງ ເພື່ອປ້ອງກັນວ່າຊິໄປປະເທດຂະເໝນຫັ້ນນະພີ່ນ້ອງເນາະ. ຄືຢ່າງທາງຝັ່ງລາວກໍສົ່ງປົກກະຕິຫັ້ນແຫຼະ ແຕ່ຊ່ວງນີ້ກໍອາດຊິມີນ້ຳມັນໜ້ອຍລົງເນາະພີ່ນ້ອງເນາະ. ສາວຫຼ້າຢາກໃຫ້ຄົນລາວໃຫ້ອ່ານຂໍ້ຄວາມ ຫຼືວ່າອ່ານເລື່ອງລາວໃຫ້ມັນຈົບກ່ອນນະພີ່ນ້ອງ ແລ້ວເຮົາຊິໄດ້ຮູ້ວ່າຄຳວ່າ ຢຸດສົ່ງນ້ຳມັນນີ້ຫາ ຢຸດສົ່ງຍ້ອນເຫດໃດເນາະພີ່ນ້ອງເນາະ. ສາວຫຼ້າກໍໄປເຫັນຄລິບຂອງຄົນລາວຄົນໜຶ່ງນະພີ່ນ້ອງ ເພິ່ນກໍໄດ້ເວົ້າອອກມາແບບຊັດເຈນເດ້ພີ່ນ້ອງ ແບບວ່າຄົນລາວຄົນນີ້ ສາວຫຼ້າເຊື່ອວ່າເພິ່ນແບບວ່າມີຄວາມຮູ້ໃນເລື່ອງແບບນີ້ເນາະພີ່ນ້ອງ ແບບວ່າເພິ່ນເຮັດຄລິບອອກມາແຕ່ລະຢ່າງຫາ ແບບວ່າເພິ່ນຊິແບບວ່າລຽບລຽງຫັ້ນນະພີ່ນ້ອງ ແລ້ວກໍເວົ້າໃຫ້ເຂົ້າໃຈໄດ້ງ່າຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຮົາໄປຟັງຄລິບນຳກັນເດີ. ແນະນຳຄົນລາວໃຫ້ອ່ານໜັງສືເກີນສາມບັນທັດ ຫຼືວ່າອ່ານຈົບກໍຍິ່ງດີເນາະ. ຢ່າໂຊໂງ່ເນາະ ຢ່າຟ້າວຄອມເມັນ ຢ່າຟ້າວແຕ່ສະແດງຄອມເມັນຫຼາຍ ຢ່າແຕ່ບໍ່ໄດ້ຄອມເມັນ ຢ່າໂຊໂງ່ໃຫ້ຊາວໂລກໄດ້ຮູ້ຫຼາຍ ຢ່າໃຫ້ເຂົາດ່າຫຼາຍ. ຄືການສົ່ງນ້ຳມັນເຊື້ອເພີງມາລາວນີ້ກໍຍັງສົ່ງປົກກະຕິ ບໍ່ໄດ້ມີອີ່ຫຍັງເກີດຂຶ້ນ ບໍ່ໄດ້ມີຫຍັງປ່ຽນແປງ. ແຕ່ວ່າທີ່ໂຕເຂົາເຈົ້າສັ່ງຫ້າມຄື ເຂົາເຈົ້າບໍ່ໃຫ້ຜູ້ປະກອບການທາງໄທສົ່ງນ້ຳມັນເຊື້ອເພີງ ເພື່ອທີ່ຈະຂ້າມລາວໄປຍັງແຄມໂບເດຍ ຄືເວົ້າງ່າຍໆ ຄືໃຊ້ລາວເປັນທາງຜ່ານ ເພື່ອທີ່ຈະສົ່ງໄປຍັງແຄມໂບເດຍ ເພາະວ່າມີຄວາມສົງໄສວ່າລົດບັນທຸກນ້ຳມັນເຊື້ອເພີງ 80 ຄັນມື້ນັ້ນຫັ້ນນະ ເຂົ້າໄປຍັງຊ່ອງເມັກ ເພື່ອທີ່ຈະຜ່ານລາວ ແລ້ວໄປຍັງແຄມໂບເດຍ ເພາະວ່າຮູ້ສຶກວ່າມັນເປັນການຂົນສົ່ງທີ່ຜິດປົກກະຕິ ມັນຫຼາຍເກີນໄປເນາະ. ເພາະຄາດການວ່າຜູ້ປະກອບການທາງໄທສົ່ງນ້ຳມັນເຊື້ອເພີງໄປຂາຍໃຫ້ແຄມໂບເດຍ ເພື່ອທີ່ຈະເຮັດສົງຄາມກັບໄທ. ນີ້ແຫຼະພີ່ນ້ອງ ອັນນີ້ກະຄືຄວາມຈິງເນາະພີ່ນ້ອງເນາະ ກະຄືແບບສົ່ງໄປລາວນະ ສົ່ງປົກກະຕິເດີພີ່ນ້ອງ ບໍ່ແມ່ນວ່າທາງຝັ່ງໄທເນີ້ຍຢຸດສົ່ງໃຫ້ລາວເນາະພີ່ນ້ອງເນາະ. ກະຄືແບບເຂົາເຈົ້າມີເຫດຜົນຂອງເຂົາເຈົ້າຫັ້ນນະ ເພາະວ່າ ນະຕອນນີ້ເນາະພີ່ນ້ອງ ທາງໄທກັບກຳປູເຈຍກະມີເລື່ອງປະທະກັນຢູ່ຫັ້ນນະພີ່ນ້ອງ. ກະຄືນ້ຳມັນເຊື້ອເພີງນີ້ ຖ້າຫາກວ່າສົ່ງໄປກຳປູເຈຍຫັ້ນນະພີ່ນ້ອງ ມັນຊິເກີດໃຫ້ຜົນເສຍຕໍ່ປະເທດໄທ ກໍຕົງທີ່ວ່າ ນະຕອນນີ້ເຂົາເຈົ້າແບບມີເຫດປະທະກັນຫັ້ນນະ ກະສ່ຳກັບວ່າສົ່ງເສີມໃຫ້ເຂົາເຈົ້າມາແບບມີຂໍ້ຕໍ່ສູ້ກັບໄທຫຼາຍຂຶ້ນຫັ້ນນະ ເຂົາເຈົ້າກໍເລີຍແບບສັ່ງໃຫ້ຢຸດກ່ອນເນາະພີ່ນ້ອງເນາະ. ກໍຄືຢ່າງຝັ່ງລາວກະຍັງໄດ້ໃຊ້ປົກກະຕິເນາະ ກະບໍ່ຢາກໃຫ້ປະຊາຊົນລາວແບບແຕກຕື່ນເນາະ ໃຫ້ຟັງຂ່າວໃຫ້ຈົບ ໃຫ້ອ່ານຂ່າວໃຫ້ຈົບ ແລ້ວຈັ່ງຄ່ອຍມາຄອມເມັນ ຈັ່ງຄ່ອຍມາວິເຄາະຫັ້ນນະພີ່ນ້ອງ. ຄືຢ່າງຝັ່ງໄທເຂົາເຈົ້າມີເຫດຜົນຂອງເຂົາເຈົ້າຫັ້ນນະ ຢູ່ຊື່ໆເຂົາເຈົ້າບໍ່ມາແບບສັ່ງຢຸດໃຫ້ສົ່ງນ້ຳມັນແນ່ນອນເນາະພີ່ນ້ອງ ເພາະວ່າຢ່າງປະເທດລາວກະເປັນອີກປະເທດໜຶ່ງທີ່ນຳເຂົ້ານ້ຳມັນຈາກປະເທດໄທເປັນຫຼັກເນາະພີ່ນ້ອງເນາະ. ສາວຫຼ້າກະເຂົ້າໃຈແຫຼະ ຖ້າຫາກວ່າບໍ່ມີເຫດຜົນຫຍັງ ແຕ່ກໍມາສັ່ງຢຸດຫັ້ນນະ ຄົນທີ່ໄດ້ຮັບຜົນກະທົບຫຼາຍທີ່ສຸດກໍຄືປະຊາຊົນລາວເນາະພີ່ນ້ອງ ເພາະວ່າບໍ່ມີນ້ຳມັນໃຊ້ແນ່ນອນຫັ້ນນະພີ່ນ້ອງ. ແຕ່ກໍບໍ່ຕ້ອງກັງວົນໄປເນາະພີ່ນ້ອງເນາະ ເພາະວ່າປະເທດເຮົາບໍ່ໄດ້ມີບັນຫາອີ່ຫຍັງກັບປະເທດໄທເນາະ ເຂົາເຈົ້າສົ່ງໃຫ້ປົກກະຕິ ເຮົາກໍມີນ້ຳມັນໃຊ້ປົກກະຕິຢູ່ແລ້ວເນາະພີ່ນ້ອງ. ແລະສິ່ງທີ່ເຂົາເຈົ້າແບບວ່າງົດບໍ່ໃຫ້ສົ່ງກໍຄືຢ້ານແບບວ່າໄປປະເທດກຳປູເຈຍຫັ້ນນະພີ່ນ້ອງ. ອັນນີ້ເຮົາຕ້ອງທຳຄວາມເຂົ້າໃຈເນາະພີ່ນ້ອງເນາະ ວ່າມັນຄືເຫດຜົນໃດ ເຂົາເຈົ້າມີເຫດຜົນຂອງເຂົາເຈົ້າເນາະພີ່ນ້ອງ. ເພາະສະນັ້ນເຮົາເປັນຄົນລາວ ເຮົາກະສົມຄວນອ່ານຂ່າວໃຫ້ຈົບ ເບິ່ງຂ່າວໃຫ້ຈົບ ແລ້ວກະຕ້ອງເຂົ້າໃຈໃນຄວາມຈຳນົງຂອງຝັ່ງໄທນຳເນາະພີ່ນ້ອງເນາະ. ເພາະວ່າທຸກມື້ນີ້ເຫດການຂອງໄທກັບກຳປູເຈຍກະຍັງບໍ່ໄດ້ສະຫງົບເນາະພີ່ນ້ອງ. ເຂົາເຈົ້າຕ້ອງປົກປ້ອງປະເທດເຂົາເຈົ້າຫັ້ນນະພີ່ນ້ອງ. ເຮົາເປັນຄົນລາວ ເຮົາກະສົມຄວນໃຫ້ຄວາມຮ່ວມມືເຂົາເຈົ້າເນາະພີ່ນ້ອງເນາະ. ບໍ່ແມ່ນວ່າເຫັນແກ່ໂຕ ບໍ່ແມ່ນວ່າເຫັນແກ່ໄດ້ ໃຫ້ແບບສົ່ງຜ່ານເຂົ້າມາ ແລ້ວກໍສົ່ງໄປປະເທດທີສາມຫັ້ນນະພີ່ນ້ອງ. ມັນເກີດການວ່າເຮົາສົ່ງເສີມປະເທດທີສາມ ເພື່ອຊິໄປທຳລາຍປະເທດຕົ້ນທາງເນາະພີ່ນ້ອງເນາະ. ເຮົາສົມຄວນເປັນຫູເປັນຕາເດີພີ່ນ້ອງ ຄືຢ່າງສາວຫຼ້າເວົ້າຫັ້ນແຫຼະ. ເຫດການນີ້ເຂົາເຈົ້າມີເລື່ອງຈຳເປັນ ເຂົາເຈົ້າເຖິງສັ່ງເບຣກກ່ອນ ສັ່ງຢຸດກ່ອນ ແຕ່ບໍ່ມີຜົນກະທົບຕໍ່ປະເທດລາວແນ່ນອນເນາະ. ອາດຊິມີຜົນກະທົບຊ່ວງສັ້ນໆເນາະພີ່ນ້ອງເນາະ ແຕ່ສາວຫຼ້າເຊື່ອວ່າແປັບໜຶ່ງເຂົາເຈົ້າກະຊິເຄຍ ແລະກະພິສູດໄດ້ນະພີ່ນ້ອງ. ທາງລາວເຮົາກະໃຊ້ນ້ຳມັນໄດ້ປົກກະຕິເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຫຼ້າກະຊິມາເວົ້າໃຫ້ພີ່ນ້ອງຟັງປະມານນີ້ເນາະ. ສາວຫຼ້າກະຝາກໃຫ້ພີ່ນ້ອງຊາວລາວທຸກຄົນຄອມເມັນແບບມີສະຕິ, ໃຫ້ຟັງຂ່າວໃຫ້ມັນຈົບ, ໃຫ້ອ່ານຂ່າວໃຫ້ມັນເຂົ້າໃຈກ່ອນຈັ່ງມາຄອມເມັນເນາະພີ່ນ້ອງ, ເພື່ອບໍ່ໃຫ້ເກີດການແບບວ່າເຂົ້າໃຈຜິດເຊິ່ງກັນແລະກັນລະຫວ່າງສອງປະເທດເນາະພີ່ນ້ອງ, ໄທກັບລາວເນາະ. ເຮົາສົມຄວນ ເບິ່ງຂ່າວໃຫ້ຮອບຄອບ, ເຮົາສົມຄວນສຶກສາໃຫ້ມັນຮອບຄອບ ຈັ່ງຄ່ອຍມາຄອມເມັນ. ຄືຢ່າງໜຸ່ມລາວຄົນນີ້ເພິ່ນເວົ້າຫັ້ນແຫຼະ, ຢາກໃຫ້ຄົນລາວນະອ່ານຂ່າວໃຫ້ມັນຫຼາຍໆກ່ອນ ແລ້ວຈັ່ງມາວິເຄາະ, ບໍ່ແມ່ນວ່າຢູ່ຊື່ໆກະມາຄອມເມັນ, ເຫັນແຄ່ຫົວຂໍ້ຂ່າວກະມາຄອມເມັນແລ້ວຫັ້ນນະພີ່ນ້ອງ. ຢ່າໂຊໂງ່ໃຫ້ເຂົາເຈົ້າເຫັນເນາະພີ່ນ້ອງເນາະ, ເພາະວ່າເຮົານະເປັນຄົນລາວກະສາມາດອ່ານພາສາໄທຮູ້ເລື່ອງຢູ່ແລ້ວ. ສາວຫຼ້າເຊື່ອວ່າຄົນລາວ 90% ນະ ອ່ານພາສາໄທເຂົ້າໃຈແລ້ວກະຮູ້ເລື່ອງເນາະພີ່ນ້ອງເນາະ. ເຮົາເສຍເວລາເຂົ້າໄປອ່ານໃຫ້ມັນຈົບ ແລ້ວເຮົາຊິເຂົ້າໃຈຄຳວ່າຢຸດຊົ່ວຄາວ ຫຼືວ່າສັ່ງຢຸດໃນການສົ່ງນ້ຳມັນຄັ້ງນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ, ສະຫວັດດີຄ່ະ.